ສ້າງກຳໄລ 30 USDT ຍາກບໍ່ເນາະ? ໃນມຸມມອງຂອງເລງເນາະທຸກຄົນເນາະ 30 USDT ໃນນາທີນີ້ ໃນມຸມມອງຂອງເລງຕີເປັນພຽງແຕ່ 1% ເນາະທຸກຄົນເນາະ ກໍຄືເອົາງ່າຍໆວ່າເປັນ 1% ໃນການສ້າງລາຍຮັບຂອງຕົວເອງເນາະ. ຄືໃຫ້ເຮົາຄິດແນວນີ້ວ່າ ການທີ່ເຮົາຈະໄປຫາອີ່ຫຍັງກໍຕາມທີ່ໃຫ້ມັນຫາເງິນໄດ້ 100% ຂອງຕົ້ນທຶນເນາະ ເອີ້ນວ່າການລົງທຶນ ແລ້ວຈະໃຫ້ມັນເຕີບໂຕແບບ 100% 200% ມັນຍິ່ງຍາກເນາະ. ຄືພວກເຈົ້າເຫັນບໍ່ ເປັນຫຍັງຄົນລວຍເຂົາເຖິງລວຍຈາກການຊື້ຫຸ້ນເນາະ ທັງໆທີ່ເຂົາໄດ້ຫຸ້ນປັນຜົນນີ້ໄດ້ພຽງແຕ່ 1-2% ນັ້ນກໍຍ້ອນວ່າຕົ້ນທຶນຂອງເຂົາເຈົ້າສູງເນາະທຸກຄົນເນາະ. ສະນັ້ນ ມື້ນີ້ເລງຈະມາໃຊ້ຫຼັກການນັ້ນເນາະ ເຊິ່ງເລງຈະເກັບຢູ່ທີ່ 30 USDT ເທົ່າກັບ 1% ເນາະ. ອໍເດີນີ້ເຂົ້າໄປທີ່ອໍເດີບາຍເລີຍທຸກຄົນເນາະ. ເລງກົດໄປທີ່ອໍເດີບາຍບາດໜຶ່ງເນາະ. ມາລຸ້ນເບິ່ງນຳກັນວ່າຈະຂຶ້ນໄປໄດ້ບໍ່ເນາະ ເຊິ່ງເລງຈະໃຊ້ໄລຍະເວລາຢູ່ທີ່ສາມອໍເດີເນາະ ໃນການທີ່ຈະເຮັດໃຫ້ຕົວເອງກ້າວໄປສູ່ການສ້າງກຳໄລເນາະທຸກຄົນເນາະ ການສ້າງກຳໄລ 30 USDT ເນາະ. ມາເບິ່ງນຳກັນວ່າຈະຂຶ້ນໄດ້ບໍ່. ແນ່ນອນວ່າການເທຣດກໍຕ້ອງມີຊ່ວງທີ່ໄດ້ທີ່ເສຍເນາະ ແລະ ເລງຈະໃຊ້ຫຼັກການ ວິທີການບໍລິຫານເງິນແບບທີ່ຄົນລວຍເຂົາເຈົ້າເຮັດເນາະທຸກຄົນເນາະ ເພື່ອທີ່ຈະເກັງກຳໄລໃນ ນະ ຈຸດໆນີ້ເນາະ. ບາງຄົນວ່າມີງົບຕັ້ງວ່າ 3000 ຄືບໍ່ໄປເຮັດອັນອື່ນເນາະ. ໃນມຸມມອງຂອງເລງຄືອີງຕາມຄວາມຖະໜັດເນາະ. ຖ້າຫາກວ່າເຮົາມີຄວາມຖະໜັດໃນການເຮັດຢ່າງອື່ນ ເຮົາກໍໄປເຮັດຢ່າງອື່ນໄດ້ເນາະ. ແຕ່ໃນກໍລະນີທີ່ໂຕເນີ້ຍ ເຮົາມີຄວາມຖະໜັດກ່ຽວກັບໃນເລື່ອງຂອງການເທຣດເນາະ. ການເທຣດກໍມີຫຼາຍຮູບແບບເນາະ ເຊັ່ນວ່າໄລຍະສັ້ນ, ໄລຍະຍາວ, ການຊື້ຊັບສິນເນາະ. ສະນັ້ນເຮົາຄວນທີ່ຈະເລືອກເຮັດໃນສິ່ງທີ່ເຮົາຖະໜັດ ມັນຈະເປັນສິ່ງທີ່ໂອເຄກວ່າເນາະ ໃນມຸມມອງຂອງເລງນະທຸກຄົນເນາະ. ຖ້າໄປເຮັດໃນສິ່ງທີ່ເຮົາບໍ່ຖະໜັດເນາະ ແນ່ນອນວ່າຜົນລັບທີ່ຈະຕາມມາມັນກໍຈະບໍ່ຄ່ອຍດີປານໃດເນາະ ອາດຈະຜົນລັບແບບເສຍ ເຖິງໃດມັນກໍເປັນການຟຸກເອົາຊື່ໆເນາະ. ໂອເຄທຸກຄົນ ດຽວເຮົາມາເບິ່ງນຳກັນວ່າເຮົາຈະສາມາດສ້າງກຳໄລໄດ້ບໍ່ເນາະ. ປາດໂທ້ ດຽວອໍເດີນີ້ທຸກຄົນເນາະ ຂ້ອຍຈະຂໍຂາຍບາດໜຶ່ງເນາະທຸກຄົນເນາະ ເພາະວ່າແທ່ງທຽນພະຍາຍາມຂຶ້ນຫຼາຍເທື່ອທຸກຄົນເນາະ ພະຍາຍາມຜັກດັນຂຶ້ນຫຼາຍເທື່ອ ແຕ່ວ່າມັນຂຶ້ນບໍ່ໄດ້ເນາະທຸກຄົນເນາະ ຂຶ້ນແລ້ວລົງ ຂຶ້ນແລ້ວລົງ ຂຶ້ນແລ້ວລົງເນາະ. ອັນນີ້ກໍຍັງຂຶ້ນໄປບັກໄກໆ ແຕ່ຍັງມີແຮງຂາຍທີ່ຜັກດັນລົງມາ. ສະນັ້ນເລງເລີຍມອງວ່າມີໂອກາດທີ່ຄົນພະຍາຍາມເທຂາຍໃນຈຸດໆນີ້ ແລ້ວມີໂອກາດທີ່ຈະລົງມາອີກເທື່ອໜຶ່ງເນາະທຸກຄົນເນາະ. ອັນນີ້ເຮົາກໍຕ້ອງມາລຸ້ນເບິ່ງນຳກັນວ່າມັນຈະສາມາດລົງມາໄດ້ບໍ່ເນາະ. ໂອເຄ ຕອນນີ້ໜ້າຈະບໍ່ມີບັນຫາເນາະທຸກຄົນເນາະ. ໂອເຄ ງົບຂອງເຮົາແມ່ນເຮົາໄດ້ກຳໄລຢູ່ທີ່ 9 USDT ເນາະ ໃນປັດຈຸບັນນີ້. ອໍເດີຕໍ່ໄປເລງຈະເດີນຢູ່ທີ່ 11 ເນາະທຸກຄົນເນາະ ເພື່ອໃຫ້ ຖ້າເຮົາໄດ້ກໍໄດ້ຢູ່ທີ່ສາມອໍເດີຈົບເນາະທຸກຄົນເນາະ. ປະມານນີ້ ດຽວເຮົາມາເບິ່ງແທ່ງທຽນແທ່ງນີ້ນຳກັນ. ຖ້າເປັນແທ່ງຂຽວໃຫຍ່ໆແບບນີ້ ປິດເຕັມໆເນາະທຸກຄົນເນາະ ຫຼືອາດຈະປິດແບບບໍ່ເຕັມກໍໄດ້ ແຕ່ວ່າເປັນຈຸດທີ່ມີແຮງຊື້ເຂົ້າມາ ເລງຈະຊື້. ແຕ່ ໂອ້ ລົງມາແດງແບບນີ້ເນາະທຸກຄົນເນາະ ອາດຈະມີໂອກາດລົງຕໍ່ເນາະ. ເຮົາຂໍສົ່ງມັນຕໍ່ໄປບາດໜຶ່ງທຸກຄົນເນາະ. ໃນມຸມມອງຂອງເລງ ເລງຄິດວ່າມີໂອກາດທີ່ຈະລົງມາຫາແນວດ້ານລຸ່ມພີ້ເນາະທຸກຄົນເນາະ ເປັນຢ່າງຍິ່ງເນາະ ເພາະວ່າໄສ້ທຽນມັນກໍໄປບໍ່ຮອດ ແຕ່ອັນນີ້ກໍເປັນພຽງການວິເຄາະເນາະທຸກຄົນເນາະ. ເຖິງວ່າມັນຈະລົງມາຫຼືບໍ່ລົງ ເຮົາກໍອອກໄປດ້ວຍຄວາມໝັ້ນໃຈຂອງເຮົາ. ຖ້າມັນລົງມາ ເຮົາກໍວິນເນາະ ແຕ່ຖ້າມັນຂຶ້ນໄປແບບນີ້ ເຮົາກໍເສຍເນາະທຸກຄົນເນາະ. ເນາະ ໂອເຄ ເອົາ ໂຄດສະວິງເລີຍຕະຫຼາດ. ອຶບ ອຶບ ໂອເຄ ວິນທຸກຄົນ. ຕອນນີ້ເຮົາໄດ້ກຳໄລຢູ່ທີ່ 19 USDT ເນາະທຸກຄົນເນາະ. ເຮົາຈະໄປຢູ່ທີ່ 12 ເລີຍທຸກຄົນເນາະ ເພື່ອໃຫ້ໄດ້ທັງຕົ້ນທຶນ ແລ້ວກໍກຳໄລກັບມາ. ຖ້າເຮົາໄປ 11 ນີ້ ໜ້າຈະຍັງບໍ່ທັນໄດ້ປານໃດເນາະ. ຕອນນີ້ແນວນີ້ທົດສອບລາຄາໄດ້ບໍ່? ໂອເຄເນາະ ທຸກຄົນເນາະ. ບາຍນຳກັນທຸກຄົນເນາະ. ປາ ທະລຸ ຂຶ້ນໄດ້ທຸກຄົນ ແທ່ງນີ້ເນາະ ມີໂອກາດຂຶ້ນໄດ້ເນາະ. ມາລຸ້ນເບິ່ງນຳກັນວ່າມັນຈະຂຶ້ນໄດ້ບໍ່ເນາະ. ແຕ່ໃນມຸມມອງຂອງເລງ ມີຄວາມເຊື່ອໝັ້ນວ່າມັນຈະຂຶ້ນໄດ້ ເພາະວ່າມັນລົງມາຫຼາຍເຫຼືອເກີນແລ້ວ ມີໂອກາດທີ່ຈະພັກໂຕ ແຕ່ວ່າມັນທະລຸແນວທົດສອບລາຄາແນວນີ້ທຸກຄົນເນາະ. ແຕ່ວ່າມັນບໍ່ມີອີ່ຫຍັງແນ່ນອນເນາະ ເມື່ອກີ້ຂຶ້ນໄປບໍ່ຍາວກໍຍັງລົງເນາະ ບັດນີ້ລົງມາຍາວ ອາດຈະຂຶ້ນໄປ ຂຶ້ນ ອຶບ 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 ເອີຍ ຂຶ້ນບໍ່ໄດ້ເນາະທຸກຄົນເນາະ. ໂອເຄ ເຮົາຈະໄປຢູ່ທີ່ 22 ນະທຸກຄົນເນາະ ເພື່ອໃຫ້ໄດ້ທັງຕົ້ນທຶນ ແລ້ວກະ ກຳໄລກັບມາເນາະ ເຮົາບໍ່ຫຼິ້ນມັນແຫຼະເນາະ ຄູ່ເງິນນີ້ເນາະ. ເຮົາຈະໄປຫາຄູ່ເງິນໃໝ່ທີ່ວ່າມັນໂອເຄເນາະ ທີ່ວ່າມັນຕອບໂຈດເນາະທຸກຄົນເນາະ. ຫາໄປເລື້ອຍໆເນາະ ຈົນກວ່າເຮົາຈະໄປເຈີຄູ່ເງິນທີ່ວ່າ ເອີຍ ມັນໂອເຄເນາະ ມັນຕົງເທັກນິກຂອງເຮົາ ແລ້ວເຮົາກໍທຳການເຂົ້າອໍເດີໄປໃນຈຸດໆນີ້ເນາະທຸກຄົນເນາະ. ໄຟກ້ອງເລັ່ງໃກ້ຈະໝົດແລ້ວທຸກຄົນເນາະ ແຕ່ວ່າກະລໍໆໄປລຸ້ນໄປເນາະ ເບິ່ງໄປນຳກັນເນາະ ໃນການສ້າງກຳໄລຂອງເຮົາ. ແທ່ງນີ້ມາຢຸດເນາະທຸກຄົນເນາະ. ເອົ້າ ຂາຍອີກບາດໜຶ່ງເນາະ ມາເນາະ ແຮງຂາຍເຂົ້າມາໂຄດຫຼາຍເລີຍທຸກຄົນເນາະ. ແຕ່ຫວັງວ່າຈະບໍ່ພັກໂຕນະເນາະ ຖ້າພັກໂຕນີ້ຖືວ່າເຮົາໄປຢູ່ທີ່ 12 ບວກ 22 ເຮົາລວມຕົ້ນທຶນເປັນ 34 ແລ້ວທຸກຄົນເນາະ. ສະນັ້ນອໍເດີຖັດໄປນີ້ເຮົາຈະໄປຢູ່ທີ່ ໂອເຄ 49 ເນາະ ເສຍທຸກຄົນ. ເຮົາພາດມາຕອນນີ້ສອງອໍເດີເນາະທຸກຄົນເນາະ ພາດມາສອງອໍເດີແລ້ວເນາະ. ສະຖານະການເລີ່ມຕຶງຄຽດເນາະທຸກຄົນເນາະ. ອໍເດີນີ້ເຮົາໄປ 50 ເນາະ. ເຮົາມາຫາເບິ່ງຄູ່ເງິນໃໝ່ເລື້ອຍໆທຸກຄົນເນາະ ຄູ່ເງິນທີ່ວ່າມັນຈະຕອບໂຈດກັບເຮົາ. ຕອນເຮົາເບິ່ງແລ້ວມັນບໍ່ເຫັນທຸກຄົນເນາະ. ຫາໄປເລື້ອຍໆ ຈົນກວ່າເຮົາຈະໄປເຈີເນາະ ໄປເຈີຄູ່ເງິນທີ່ວ່າມັນໂອເຄ ເຮົາກໍສາມາດທີ່ຈະເຂົ້າອໍເດີໄດ້ເນາະທຸກຄົນເນາະ. ເປັນເທຣນຂາລົງ ແຕ່ວ່າ ດຽວ ອໍເດີນີ້ເນາະທຸກຄົນເນາະ. ບາຍ ບັດ ໂອ້ຍ ຄືທຸກຄົນຈະສັງເກດເຫັນໄສ້ທຽນຕອນທ້າຍເນາະທຸກຄົນເນາະ ເອີ້ນວ່າເປັນໄສ້ທຽນທີ່ ຕົວແທ່ງທຽນແທ່ງນີ້ມີໄສ້ເນາະທຸກຄົນເນາະ ມີໄສ້ດ້ານລຸ່ມຄ່ອນຂ້າງວ່າຍາວ ໄສ້ດ້ານລຸ່ມເຮົາເອີ້ນວ່າແຮງຊື້ເນາະທຸກຄົນເນາະ. ແຕ່ວ່າມັນປວດລົງມາຕອນທ້າຍເນາະ ຕອນອໍເດີນີ້ຄ່ອນຂ້າງວ່າສຽວໜ້ອຍໜຶ່ງເນາະ ແຕ່ວ່າເຮົາລຸ້ນ ແອບລຸ້ນໃນໃຈວ່າມັນຈະຂຶ້ນໄປໃຫ້ເຮົາເນາະທຸກຄົນເນາະ. ນິ່ງແທ້ ໂອ້ ຕາຍຫ່າ ຂຶ້ນໄປໄດ້ບໍ່? ອຶບ ດັນຂຶ້ນ ອຶບ ອຶບ ແໝ ເຮົາພາດມາສາມອໍເດີເນາະ 64 ຫຼຽນແລ້ວທຸກຄົນເນາະ. ຕອນນີ້ເຮົາພາດມາ 64 ຫຼຽນ ສະແດງວ່າເຮົາຈະໄປຢູ່ທີ່ 64 ເນາະ ສະແດງວ່າເຮົາຈະໄປຢູ່ທີ່ 84 ເນາະທຸກຄົນເນາະ ເພື່ອໃຫ້ໄດ້ທັງຕົ້ນທຶນ ແລະ ກຳໄລກັບມາ. ມັນໜ້າຈະບໍ່ເປັນແບບນີ້ເນາະທຸກຄົນເນາະ ໜ້າຈະຂຶ້ນໄດ້ນະທຸກຄົນເນາະ. ດຽວເຮົາຂໍເຂົ້າອໍເດີບາຍອີກບາດໜຶ່ງເນາະ ເພາະວ່າໃນຈຸດໆນີ້ນີ້ຄວນທີ່ຈະຂຶ້ນລະທຸກຄົນເນາະ ເພາະວ່າແຮງຊື້ມັນ ແຮງຂາຍມັນໄປຕໍ່ບໍ່ໄດ້ລະນະເນາະທຸກຄົນເນາະ ໃນຈຸດໆນີ້ ໃນຈັງຫວະນີ້ເນາະ. ໂອເຄ ແທ່ງນີ້ຖ້າລົງມາອີກນີ້ ຖືວ່າເຮົາກໍຕ້ອງຄູນເງິນໄປອີກເນາະ ເພາະວ່າເລັ່ງຈະບໍ່ຍອມນະເນາະ. ເພາະວ່າທຸກອໍເດີທີ່ເລັ່ງອອກໄປນະ ມີຄວາມໝັ້ນໃຈໝົດນະທຸກຄົນເນາະ ລ້ວນແລ້ວແຕ່ໝັ້ນໃຈວ່າມັນຈະວິນເນາະ. ຢ່າເດີ ໂອເຄ ແທ່ງນີ້ວິນງາມ. ໂອ້ຍ ໄດ້ແຕ່ 15 ຕາຍ ບໍລິຫານເງິນແນວໃດວະ? ໂອເຄເນາະ ອໍເດີນີ້ເຮົາຈະໄປທີ່ 16 ອີກອໍເດີໜຶ່ງທຸກຄົນເນາະ. ໂອເຄ ອໍເດີນີ້ໄດ້ຢູ່ທຸກຄົນເນາະ ອໍເດີນີ້ມີຄວາມໝັ້ນໃຈແບບໝັ້ນໃຈແຮງທຸກຄົນເນາະ ແຕ່ເປົ້າໝາຍຂອງເຮົາຄື 30 ເທົ່ານັ້ນເນາະ. ມາ ຂາຍອໍເດີນີ້ ມາ ມາ ອໍເດີນີ້ໝັ້ນໃຈວ່າຈະຕ້ອງລົງເນາະທຸກຄົນເນາະ. ວາງບິກລະ ວິນແນ່ນອນ ອໍເດີນີ້ມີຄວາມໝັ້ນໃຈ ຖ້າບໍ່ວິນກໍຄ່ອຍຈັບບິກໃໝ່. ລົງມາ ຕອນນີ້ລົງມາແລ້ວ ຕອນນີ້ລົງມາເປັນແທ່ງແດງໂຄດງາມທຸກຄົນເນາະ. ມີຄວາມໝັ້ນໃຈແຮງສຳລັບອໍເດີນີ້ເນາະ ເພາະວ່າເປັນຈຸດທີ່ມີແຮງຂາຍເຂົ້າມາໂຄດຫຼາຍ. ອ້າວ ເຮີ້ຍ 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 ຢ່າ ເອີຍ ເຮີ້ຍ ໂອ້ ໂຄດສະວິງ ເຮີ້ຍ ໂອເຄ ໄດ້ກຳໄລຕາມເປົ້າທຸກຄົນເນາະ. ກະຖືວ່າແບັດໃກ້ຈະໝົດລະ ແບັດໄຟກ້ອງໃກ້ຈະໝົດລະ. ກະສຳລັບຄລິບນີ້ກໍປະມານນີ້ທຸກຄົນເນາະ. ຢ້ຳວ່າການລົງທຶນມີຄວາມສ່ຽງເນາະທຸກຄົນເນາະ ໃຜທີ່ບໍ່ມີຄວາມຮູ້ບໍ່ຄວນລົງທຶນເດັດຂາດເນາະ. ໂອເຄທຸກຄົນເນາະ ເຮົາກໍໄດ້ກຳໄລຕາມເປົ້າສຳລັບມື້ນີ້ເນາະທຸກຄົນເນາະ ໃນການເທຣດເກັງກຳໄລຂອງເຮົາສຳລັບມື້ນີ້ເນາະ. ກະຖືວ່າສຳລັບຄລິບນີ້ກໍປະມານນີ້. ຢ້ຳອີກເທື່ອໜຶ່ງວ່າການລົງທຶນມີຄວາມສ່ຽງ ໃຜທີ່ບໍ່ມີຄວາມຮູ້ບໍ່ຄວນລົງທຶນເດັດຂາດທຸກຄົນເດີ. ບາຍບາຍ.